ສະບາຍດີທຸກຄົນເອີຍ ສະບາຍດີຕອນສວຍເນາະ ຕອນທ່ຽງ. ມື້ຕອນນີ້ກໍປະມານ 1 ໂມງເຄິ່ງທຸກຄົນ 13 ໂມງປາຍ 22 ນາທີ ປະມານນີ້ແຫຼະເນາະ 1 ໂມງປາຍ 22. ດຽວເຮົາໄປຮັບແຂກສະໜາມບິນມື້ນີ້ ຖ່າຍເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ. ເບິ່ງເດີທຸກຄົນວ່າຕອນແລງນີ້ເຮົາຈະໄດ້ໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ອັນນີ້ຄລິບນີ້ເຮົາຖ່າຍໄປແລ້ວ ແລ້ວກໍຊິເອົາລົງໃຫ້ທຸກທ່ານໄດ້ເບິ່ງເລີຍແຫຼະ. ອັບເດດທ້ອງຟ້າອາກາດໃນຕອນບ່າຍມື້ນີ້ຢູ່ນະຄອນຫຼວງວຽງຈັນເຮົາກໍຊິປະມານນີ້ເນາະ ເຫັນທ້ອງເຟືອທ້ອງເມກຢູ່. ບໍ່ແນ່ໃຈວ່າຕອນແລງມາມັນຊິຕົກລົງປົກແປັກປົກແປັກບໍ່ ຝົນນີ້ ເບິ່ງຕົວຈິງ. ຕອນນີ້ກໍຄືທຸກຄົນເຫັນນີ້ ຍັງບໍ່ຕົກເທື່ອຕອນນີ້. ກ້ອນເຟືອກ້ອນເມກກໍບາງບ່ອນກໍດຳ ບາງບ່ອນກໍສີແລສີຟ້າຢູ່. ມື້ນີ້ເປັນວັນທີ 10 ເດີທຸກຄົນ ເດືອນ 8 2026. ນີ້ມີໂຮງຮຽນຮຽນຕໍ່ທົ່ວໂລກຢູ່ນີ້ ນີ້ເຂົາເຈົ້າຂຽນນີ້ສະໝັກຢູ່ນີ້ ຮຽນຕໍ່ທົ່ວໂລກ ມີບໍລິສັດເຂົາເຈົ້າຢູ່ນີ້. ໂອ້ ຢາກໄດ້ໂຕນີ້ເດ້ເນາະ ໂຕນີ້ ບໍ່ແມ່ນ S26 ຕິ ໂຕນີ້ບໍ່ແມ່ນເນາະ ຢາກໄດ້ S26 ນັ້ນເນາະ ຢາກໄດ້ໂຕນີ້ນະ ໂຕນີ້ບໍ່ແມ່ນ ໂຕນີ້ຈະເປັນໂຕນີ້. ປ້າຍໂຄສະນາຊຳຊຸງໃນວຽງຈັນ. ໄປຮັບແຂກສະໜາມບິນນີ້ທຸກຄົນ ແລ້ວກໍເລີຍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ເຮົາຢູ່ນີ້ເປັນຖະໜົນອັນນ່າ ສຸພານຸວົງ ເຂດບ້ານອາກາດ. ໂອ້ ທ້ອງຟ້າງາມດີ. ກ້ອນເຟືອກ້ອນເມກເຫັນສີຟ້າ ບໍ່ມີຝຸ່ນ PM ໃນຍາມຝົນນີ້ນະ. ລ້າງຝຸ່ນ PM ບໍ່ມີການຈູດປ່າຈູດໄຮ່ ອາກາດບໍລິສຸດຍາມຝົນນະ. ເອົ້າ ຄືວ່າຈອດຢູ່ນີ້ບັດນີ້. ຄະລືຫາດເຂົາເຈົ້ານີ້ ໃຫຍ່ໂຕເລີຍ. ຄລິບນີ້ເຮົາຖ່າຍແລ້ວ ແລ້ວກັບຄືນໄປກໍຊິເອົາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມ ເອົາລົງເລີຍເນາະ. ຕອນແລງຄ່ອຍວ່າກັນໃໝ່ ເລີກວຽກເລີກງານລະ. ເຮົາມາຮັບແຂກສະໜາມບິນ ແລ້ວກໍຊິເອົາໄປຮອດກໍຊິຕັດຕໍ່ ແລ້ວກໍຊິລົງໃຫ້ທຸກຄົນໄດ້ເບິ່ງເລີຍ. ບໍ່ຖ້າຕັດແລ້ວບາດນີ້ ລົງຕາມຄລິບນີ້ເລີຍບໍ ເບິ່ງຕົວຈິງ ແລ້ວແຕ່ຄວາມສະດວກເນາະ. ໂອ້ ທ້ອງຟ້າທ້ອງເມກທຸກຄົນເອີຍ ງາມດີເນາະ. ເປັນກ້ອນເປັນກ້ອນນີ້ ກ້ອນນ້ຳເດ້ນີ້ນະ. ຊິຕົກບໍ່ ມັນຫຼືຈັ່ງໃດ ລອງເບິ່ງເດີ. ນີ້ ງ່ວນເປັນງ່ວນຢູ່ນີ້ ກ້ອນເຟືອກ້ອນເມກນະ. ເຕັມເລີຍ ແມ່ນແຕ່ກ້ອນເຟືອກ້ອນເມກ ສຳລັບມື້ນີ້. ຕອນແລງມາຊິລົງປົກແປັກປົກແປັກບໍ່ ຫຼືວ່າຈັກໜ້ອຍຊິລົງບໍ່ ຄ່ອຍວ່າກັນໃໝ່. ລອງເບິ່ງຕົວຈິງນີ້ນະ. ຮອດສະໜາມບິນແລ້ວ ແຂກເຮົານີ້ອອກມາແລ້ວບໍ ເບິ່ງດູວ່າຢູ່ໃສ. ລົດຄັນນີ້ຊິໄປບໍ່ໄປເນາະ. ແຂກເຮົາໜ້າຈະຢູ່ຂ້າງໜ້າ ມາແຕ່ທາງນັ້ນພຸ້ນ. ໂອ້ ຈະມາຈອດຫຍັງຢູ່ນີ້. ບໍ່ແມ່ນຕິ ອັນນີ້ແຂກຈີນຢູ່ນີ້ ຈີນຂອງເຮົາໜ້າຈະຢູ່ທາງໜ້າພຸ້ນ. ໂອ້ ແຂກຫຼາຍ ລົດຫຼາຍເນາະ. ໂອ້ ແຂກເຮົານີ້ມາຕົວນີ້ແລ້ວ ນີ້ບໍ່? ປະມານນີ້ກ່ອນທຸກຄົນເອີຍ.